ຈະພາພີ່ນ້ອງມາຊົມເນາະ ວັດວາອາຮາມຂອງບ້ານອະນຸສອນໄຊເນາະ. ອັນນີ້ກໍທຳຈາກໄມ້ໂດຍສະເພາະເລີຍ ໄມ້ສົດໆເດີພີ່ນ້ອງ ທຳບັນໄດຂຶ້ນ ທຳບັນໄດຂຶ້ນ ເສົາໃຫຍ່ ເສົາໃຫຍ່ເນາະ ທຳຈາກໄມ້ລ້ວນໆເລີຍພີ່ນ້ອງ ເສົາໃຫຍ່ ນີ້ກໍສວຍງາມເລີຍພີ່ນ້ອງ. ສວຍງາມເລີຍ ວັດວາອາຮາມເລີຍ ເດີ່ນກໍກວ້າງ ນີ້ກໍບັນໄດທາງຂຶ້ນລະ ທາງວັດເພິ່ນຢູ່ເທິງພີ້ ດຽວລອງຂຶ້ນໄປພີ້ເນາະ ພາໄປທ່ຽວກາບໄຫວ້ສິ່ງສັກສິດ ພະຄູ່ບ້ານຄູ່ເມືອງນະ. ເດີນໄປກໍຫຼາຍຂັ້ນຢູ່ພີ່ນ້ອງເອີຍ ລົມກໍພັດຢູ່ເທິງພູເຂົາພີ້ລະ. ໂອ້ ແດດກໍຮ້ອນເດ້ພີ່ນ້ອງເອີຍ. ອັນນີ້ກໍໄດ້ໂອກາດມາສົ່ງພະອາຈານມາຊຸມມາລວມ ທາງຂຶ້ນພະຍານາກ ໂອ້ ທາງບັນໄດຂຶ້ນພີ່ນ້ອງເອີຍ ຢູ່ເທິງພຸ້ນ ຂຶ້ນໄປຕໍ່ ຂຶ້ນໄປ ທາງບັນໄດຂຶ້ນໄປສູງເຕີບຢູ່ເດ້. ມາຊົມວິວເທິງໆພີ້ ທາງຂຶ້ນບັນໄດ ໂອ້ ຫຼາຍຂັ້ນຢູ່ເດ້ເນາະ. ປວດຂາຍ້ອຍຢູ່ເດ້ ສູງເຕີບ. ເຮັດຫຍັງຈົວ? ພະອົງດຳ ກາບໄຫວ້ ທຳມະຊາດສວຍງາມດີ. ອັນນີ້ມັນແດດ ແນວລົງໄປທາງລຸ່ມພຸ້ນເນາະ ມັນແດດເດີພີ່ນ້ອງເດີ. ລົງລຸ່ມ ທຳມະຊາດສວຍ ແນມໄປກໍເຫັນແມ່ນ້ຳ. ສວຍງາມດີພີ່ນ້ອງເອີຍ ຢູ່ເທິງພູເຂົາ. ມາແນມໄປຂ້າງ ໂອ້ ລົມພັດເຢັນດີພີ່ນ້ອງເອີຍ ເທິງ ເປັນຍາມເຊົ້າແຮ່ງສວຍກວ່ານີ້ ອັນນີ້ມັນທ່ຽງແລ້ວ. ໂອ້ ສວຍ ທຳມະຊາດສວຍງາມດີ. ລົມພັດພີ່ນ້ອງ ເທິງໆພີ້ ສວຍງາມດີ ສວຍງາມດີ. ທຳມະຊາດ ໄປທາງດ້ານນັ້ນກໍເປັນພູເຂົາ